ຂີ່ມາໄດ້ 30 ກິໂລ ຮອດແຖວຫຼັກ 39. ດຽວເຮົາກໍຂີ່ມາປະມານ 30 ກິໂລລະ ເກືອບ 30-40 ກິໂລ ຂີ່ອອກມາແຕ່ 7 ໂມງເຊົ້າ ເລີຍມາພັກກິນເຂົ້າກ່ອນ. ຮອດທ່າບົກແລ້ວ ດຽວນີ້ຮອດທ່າບົກ. ນີ້ໃກ້ຈະຮອດປາກຊັນແລ້ວ. ຮອດເມືອງປາກຊັນແລ້ວ. ໂອ້ ກວ່າຈະຮອດເກືອບ 12 ໂມງ. ໃກ້ຊິຮອດຕາດກະດິງແລ້ວ. ຕາດກະດິງຍາວຂະໜາດ ເຂົ້າມາໃນເຂດເມືອງປາກກະດິງແລ້ວ. ລົດງາມເນາະ. ໂອ້ ເມື່ອຍ. ເມື່ອຍ ເມື່ອຍ. ມີແຕ່ຕອນນີ້ມານັ່ງພັກລົດກ່ອນ ອີກ 50 ກິໂລຮອດທ່າແຂກ. ນີ້ລົດເຮົາ. ຮອດເມືອງທ່າແຂກແລ້ວເນາະ ກວ່າຈະຮອດໄດ້. ດຽວເຮົາຊອກບ້ານພັກເລີຍຕອນນີ້ ຕຽມຊອກບ້ານພັກນອນກັນ. ໂອເຄ ໄດ້ຫ້ອງພັກແລ້ວ. ນີ້ ຕຽມກິນເຄື່ອງໄວ້ຊີ້ເລີຍ. ຕຽມອອກໄປຊອກຫາຫຍັງກິນໄປຫຼິ້ນໃນເມືອງກ່ອນ. ຊອກທີ່ພັກ ຊອກຂອງກິນແລງຮຽບຮ້ອຍ ມີແຕ່ຊິໄປນັ່ງຫຼິ້ນຢູ່ແຄມຂອງ ແຕ່ວ່າເຮົາບໍ່ໄດ້ຖ່າຍເບິ່ງແບບລະອຽດ. ວິວງາມອີ່ຫຼີ. ສະບາຍດີຕອນເຊົ້າ. ຄືນນີ້ນອນກໍພໍຫຼັບຢູ່ ແຕ່ວ່າບໍ່ ມັນຢາກແຂງ ແຂງ ແບບມີແຕ່ສະປຣິງ ປານນອນສະປຣິງເດ້. ໂອ້ ກະມື້ນີ້ກະຊິຕຽມໄປສະຫວັນນະເຂດ ອາບນ້ຳ ໂອ້ ບໍ່ອາບ ໜາວໂພດ ເລີ່ມຢາກໜາວ. ຊອກຫາຫຍັງກິນກ່ອນ ແຕ່ວ່າຢູ່ທ່າແຂກນີ້ ຮ້ານອັນພວກເຂົ້າປຽກ ແບບຮ້ານພວກເຂົ້າຜັດອີ່ຫຍັງນະ ບໍ່ຄ່ອຍມີປານໃດ ແຕ່ຂອງກິນສຸກສ່ວນໃຫຍ່. ມາຮອດມື້ວານກະບໍ່ໄດ້ຖ່າຍຫຍັງຫຼາຍ ມີແຕ່ອອກໄປຫາຫຍັງກິນ ນັ່ງຫຼິ້ນໜ້ອຍໜຶ່ງ ແລ້ວກະກັບມານອນເມື່ອຍ ວິດີໂອກະບໍ່ໄດ້ຖ່າຍຫຼາຍປານໃດ. ວ່າເບິ່ງຄືຈິບໍ່ໜາວນະ ແຕ່ວ່າມັນຢາກໜາວ ປະມານຊ່ວງເດືອນ 11. ໂອເຄ ເຈີກັນທາງນອກ ຊິອອກໄປເຮັດຕອນເຊົ້າ. ດຽວນີ້ກະ 6 ໂມງຕົງລະ. ໂອເຄ ຊິໄດ້ເກັບເຄື່ອງກ່ອນ ເຄື່ອງຫຍຸ້ງເຫຍິງໄປເບິດ ເກັບໃສ່ລົດ ຕຽມອອກເດີນທາງ. ອອກໄປຊອກຫຍັງກິນກ່ອນ ຕອນເຊົ້າລະ ອອກໄປຊອກກະເຈຢູ່. ຈອດລົດອອກ ຈອດລົດໄວ້ທາງໃນ. ໄປກັນເລີຍ ພ້ອມລະ. ໄປເບິ່ງບັນຍາກາດຕອນເຊົ້າ. ໂອ້ຍ ລົດຈັກສະຕາດບໍ່ຕິດຊ້ຳ. ໜາວ ໜາວ ຄວາມເຊີຍ ອາກາດນ້ຳແຂງເລີຍ ອາກາດນ້ຳແຂງ. ມີແຕ່ຕອນເຊົ້ານີ້ເຮົາຈະຊື້ຂອງກິນສຸກ ກິນກັບເຂົ້າເອົາ ບໍ່ຢາກວ່າເຂົ້າປຽກຫຍັງຫັ້ນນະ ເບື່ອ ກັບເຂົ້າຈີ່ ມີຫຼາຍໆ ຊອກເຫັນຫຼາຍ ແຕ່ວ່າຈະຊື້ຂອງກິນສຸກ ແລ້ວກະໄປເຈີກັນຢູ່ແຄມຂອງ ເຮົາຈະໄປນັ່ງກິນຢູ່ແຄມຂອງເນາະ. ຊີ້ນນີ້ເທົ່າໃດ? 10 ພັນ. ເອົາອີກບໍ່? ອັນນີ້ໄກ່ແມ່ນບໍ່? ໄກ່ລະ 7 ພັນ. ໄກ່ 7 ພັນ. ເອົາເຂົ້າ 5 ພັນ. ຊິໄປນັ່ງກິນເຂົ້າຢູ່ແຄມຂອງ ບັນຍາກາດໂຄດຈະດີ. ໝອກຫຼາຍ ຕອນເຊົ້າໝອກຄ່ອນຂ້າງຫຼາຍ. ໂອເຄ ຊອກຫານັ່ງກິນແຖວນີ້ແຫຼະ ບ່ອນນີ້ມັນກວ້າງ ໃຊ້ໄດ້. ນັ່ງກິນຢູ່ໃນຕົວທາດຫັ້ນເນາະ. ນັ່ງກິນຢູ່ນີ້ລະ ບ່ອນເມື່ອກີ້ບໍ່ມີອັນນັ້ນນະ. ຂອງກິນເຮົາຊື້ມາກໍມີປີ້ງຫຍັງ ມີປີ້ງໄກ່ ແລ້ວກະອາຫານສຳເລັດຮູບຫຍັງ ນ້ຳພິກປາທູນ້າວ່າຊັ້ນ. ນັ່ງກິນແຖວນີ້ ຝັ່ງໄທ ນະຄອນພະນົມ. ມີສຽງແຊວແຕ່ເຊົ້າ ໄປຟັງເດ້ ໜາວເອີຍ. ນັ່ງກິນຢູ່ພື້ນບໍ່? ຊິບໍ່ເບິ່ງແບບສູ້ຊີວິດໂພດບໍ່? ນັ່ງກິນຢູ່ພື້ນນີ້. ນັ່ງກິນຢູ່ພື້ນຊະ ສູ້ຊີວິດເດີ້. ຕອນເຊົ້ານີ້ບໍ່ມີຄົນເລີຍ ງຽບກິບ. ຕອນນີ້ກໍປະມານ 6 ໂມງເຄິ່ງນີ້ແຫຼະ. ນັ່ງກິນແບບສູ້ຊີວິດ ກິນກັບພື້ນໝົດນີ້. ຢືນກິນຢູ່ລົດຈັກດີກວ່າ ເຈັບກົ້ນ ນັ່ງຢູ່ບັກຫີນ. ນີ້ ກິນຢູ່ກະຕ່າລົດ ຢືນກິນດີກວ່າ. ຢາກມືດ ຢາກຫຼີແສງເວີຍ. ຢາກມືດ ຄ່ອນຂ້າງມືດ ແລ້ວກະຫຼີແສງ. ປັບກ້ອງກ່ອນ ອັນນີ້ ນີ້ຂ້ອຍເຫັນມຸມເດ້. ກິນເຂົ້າກັບປີ້ງໄກ່ ນ້ຳແຈ່ວປາ. ຈັບກ້ອງໄປກິນໄປນຳກໍຄືຊິບໍ່ໄດ້ ດຽວເຮົາກິນແລ້ວກ່ອນ ແລ້ວກໍ ດຽວຂໍກິນເຂົ້າກ່ອນຊະ ຂໍກິນເຂົ້າກ່ອນ. ທີ່ຈິງເຮົາມາຖ່າຍຄລິບ ມາພາກໃຕ້ນີ້ບໍ່ຮູ້ຫຍັງເລີຍ ເສັ້ນທາງກໍບໍ່ຮູ້ ບໍ່ເຄີຍມາ ສະຖານທີ່ທ່ອງທ່ຽວຍັງບໍ່ຮູ້ຊ້ຳ ມີແຕ່ເຮົາເນັ້ນຂັບລົດຢ່າງດຽວ ເຫັນຫຍັງແລ້ວກໍຈອດແວະເບິ່ງ ຈອດແວະເບິ່ງເທົ່ານີ້ແຫຼະ ກໍບໍ່ໄດ້ຮູ້ລາຍລະອຽດປານໃດດອກ. ໂອເຄ ກິນເຂົ້າກ່ອນ ເຈີກັນ. ກິນເຂົ້າແລ້ວລະ ມີແຕ່ຊິໄປແວ່ສະຖານທີ່ທ່ອງທ່ຽວອີກຈຸດໜຶ່ງ ທີ່ວ່າບັງເອີນເລື່ອນເຫັນໃນແຜນທີ່ນະ ມັນເປັນຖ້ຳ ອັນທຳອິດ ອັນວິວແຄມຂອງ ແລ້ວຕໍ່ໄປກໍຈະເປັນວິວ ແລ້ວຕໍ່ໄປຊິໄປເບິ່ງເບື້ອງພູເດ້. ເບິ່ງແຕ່ດ້ານດຽວມັນກໍຈັ່ງໃດພຸ້ນລະ. ຮອບນີ້ເຮົາມາຄົນດຽວແບບຂີ່ລົດມາແບບບໍ່ຮູ້ອີໂໜອີເໜ່ ບໍ່ຮູ້ທາງຫຍັງເລີຍນະ. ໄປ ດຽວໄປເຈີກັນຢູ່ບ່ອນຖ້ຳ ວັດອີ່ຫຍັງບໍ່ຮູ້ ໄປຕໍ່ເລີຍ. ຈັ່ງໃດກະມາຮອດທ່າແຂກແລ້ວ ແວະອີກໜຶ່ງສະຖານທີ່ທ່ອງທ່ຽວ ເຫັນໃນແຜນທີ່ ອີ່ຫຍັງ ຊື່ວ່າອີ່ຫຍັງ ຖ້ຳຊ້າງ ຖ້ຳຊ້າງ. ແວະເຂົ້າໄປເບິ່ງກ່ອນ. ປ່ຽນຈາກວິວແຄມຂອງມາມີວິວພູເຂົາ. ທີ່ເຫັນບໍ່ແມ່ນຄວັນເດ້ ແມ່ນໝອກເດ້ ໝອກຍາມເຊົ້າ. ເອົ້າ ເຂົາບໍ່ໃຫ້ເຂົ້າຕິ? ໂອ້ ສູງເຕີບ ເຂົາບໍ່ໃຫ້ເຂົ້າ ເຂົາບໍ່ເປີດ ເຂົາໄມ່ເປີດ. ມາເຊົ້າໂພດບໍ່? ພຸ້ນ ມາເຊົ້າໂພດ ເຊັງເລີຍ. ຊິຕັດລົງຄລິບວິດີໂອພ້ອມບໍ່? ມາແລ້ວບໍ່ໄດ້ຂຶ້ນ. ເດ້ ມັນມີປ້າຍວ່າສາລາຊົມວິວຢູ່ ລອງໄປເບິ່ງເດີ 300 ແມັດນີ້. ຊິບໍ່ໄດ້ເຂົ້າ ເຂົາເຈົ້າປິດລະ. ມາເຊົ້າໂພດ. ສາລາຊົມວິວ ມີປ້າຍວ່າສາລາຊົມວິວ ອົດເຂົ້າຖ້ຳ ຖ້ຳປິດ. ລອງໄປເບິ່ງດູວ່າສາລາຊົມບອກຊົມວິວເປັນຈັ່ງໃດ. ໃສ່ທາງຂຶ້ນສາລາຊົມວິວຖ້ຳຊ້າງ. ອູ້ ບໍ່ໄດ້ເຂົ້າມາ ຄືຊິໄດ້ເບິ່ງແຕ່ພູຈັ່ງຊີ້ແຫຼະ. ບໍ່ໄດ້ເບິ່ງ ບໍ່ໄດ້ເຂົ້າຊ້ຳ. ອົດເລີຍ ຊິໄດ້ຕັດລົງຄລິບບໍ່ບຸນີ້? ເຊັງ. ເຮີ້ຍ ກັບ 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 ກັບກ່ອນຊັ້ນ ກັບເດີ ແມ່ງ ອົດ. ພັກກິນກາເຟຢູ່ສາລາໜ້າເມືອງ. ຂັບລົດໄປເຫງົານອນໄປ ພັກລົດ. ເຊໂນ ໃກ້ຊິຮອດເຊໂນແລ້ວ. ຮອດເຊໂນແລ້ວ. ເຂົ້າໄປຕໍ່ທີ່ສະຫວັນນະເຂດ. ສະຫວັນນະເຂດຕໍ່ເລີຍເດ້ເວີຍ ມີແຕ່ຜ່ານເມືອງຊື່ໆ. ໃກ້ຈະຮອດສະຫວັນນະເຂດ ຍັງຢູ່ 10 ກິໂລ ທາງຍັງອີກບໍ່ໄກ. ຮອດແລ້ວສະຫວັນນະເຂດ. ເຮົາໄດ້ຫ້ອງພັກລະ ອອກໄປເລາະ ຊອກເລາະແຖວໃນເມືອງກ່ອນ. ອອກໄປຊອກເລາະແຖວໃນເມືອງ ບໍ່ຮູ້ວ່າມີບ່ອນໃດທ່ຽວແດ່ ເພາະວ່າບໍ່ຮູ້ຈັກ ບໍ່ເຄີຍມາ. ຊິແບບຂີ່ອ້ອມເມືອງເອົາຊະ ເຮົາກໍບໍ່ຮູ້ຈັກຊິເລາະ. ໂອເຄ ໄປກັນ. ແຄມຂອງແຂວງສະຫວັນນະເຂດ ຝັ່ງນີ້ເປັນເມືອງ. ວ້າວ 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 ຂອງໄທ ຂອງລາວ. ໂອເຄ ໂອເຄ. ບາດນີ້ເຮົາເຂົ້າມາຫຍັງ ພະທາດອີງຫາງວ່າຊັ້ນ ເຂົ້າໄປເບິ່ງທາງໃນກ່ອນ. ນີ້ມາແວ່ທ່ຽວພະທາດອີງຫາງ. ຊິກັບເຂົ້າໄປໃນເມືອງກັນ ມີແຕ່ມານັ່ງຫຼິ້ນໃນນີ້ແຫຼະ. ອາກາດເຢັນຊິບຫາຍນີ້. ບໍ່ມີຫຍັງຫຼາຍ ມີແຕ່ນີ້ແຫຼະ ນັ່ງຫຼິ້ນເດ. ລອງມາໄອເຕັກແຂວງສະຫວັນນະເຂດກໍ ລອງມາໄອເຕັກແຂວງສະຫວັນນະເຂດ ລອງເບິ່ງດູ ຄືຢູ່ວຽງບໍ່? ໄອເຕັກສະຫວັນນະເຂດ. ເດ ກັບວຽງກ່ອນ ແຕ່ວ່າຊິໄປແວ່ ກັບວຽງກ່ອນ ຊິວ່າຊິໄປແວ່ປາກຊັນຈັກຄືນໜຶ່ງ ເພາະວ່າເຮົາກໍຢູ່ນີ້ ຕຽມອອກໂຕລະ. ອອກຕົວແຕ່ເຊົ້າ 6 ໂມງເຄິ່ງແຫຼະ. ໄປ ກັບວຽງກັນ.